ສີ່ແຍກໄຟແດງຕະຫຼາດເຊົ້າເນາະ ເປັນຈຸດໜຶ່ງໄດ໋ເນາະ ທີ່ສາມາດເດີນທາງອອກໄປໃນເຂດພື້ນທີ່ຕ່າງໆ ແລ້ວກໍເປັນອີກໜຶ່ງສີ່ແຍກໄຟແດງເນາະ ທີ່ໄດ້ຮັບການປັບປຸງ ແລ້ວກໍຂະຫຍາຍທີ່ວ່າໃຫຍ່ທີ່ສຸດ ແລ້ວກໍເປັນອີກໜຶ່ງເສັ້ນທາງທີ່ເປັນແລວເນາະ ຂອງລົດເມ BRT ນັ້ນເອງ. ແລະ ໃນປັດຈຸບັນນີ້ເນາະ ຄືດັ່ງທີ່ທຸກທ່ານຮູ້ກັນແລ້ວເນາະ ວ່ານັບຕັ້ງແຕ່ມື້ວັນທີ 10 ມີນາ 2025 ທີ່ຜ່ານມາເນາະ ເພິ່ນໄດ້ມີການເປີດພິທີການແລ່ນລົດເມ BRT ຫຼືວ່າລົດເມດ່ວນຢ່າງເປັນທາງການເນາະທຸກທ່ານ. ທາງນີ້ຈະແມ່ນເປັນສະຖານີລົດເມນະຄອນຫຼວງ ກໍຄືຢູ່ບໍລິເວນທາງດ້ານຈຸດນີ້. ອັນນີ້ຈະເປັນສະຖານີລົດເມທີ່ແລ່ນທົ່ວນະຄອນຫຼວງວຽງຈັນ ແລ້ວກໍແລ່ນລະຫວ່າງປະເທດນຳເດີທຸກທ່ານເນາະ ຢູ່ໃນໃຈກາງເມືອງເລີຍ ແລ້ວກໍຢູ່ທີ່ຕະຫຼາດເຊົ້ານີ້ເອງເນາະ. ທ່ານໃດທີ່ຈະເດີນທາງໄປດ່ານ ຫຼືວ່າເດີນທາງຂ້າມປະເທດເນາະ ກໍສາມາດມາທີ່ສະຖານີນີ້ເລີຍ. ເຮົາກໍສາມາດມາຊື້ເອົາປີ້ຢູ່ນີ້ເນາະ ລາຄາເພິ່ນກໍຈະຕິດເອົາໄວ້ນີ້ເລີຍ. ແລ້ວກໍຈະເປັນຈຸດທີ່ເພິ່ນຂາຍປີ້ເນາະ ລະຫວ່າງລົດລະຫວ່າງປະເທດເນາະ ກໍຄືຈະມີໜອງຄາຍ ອຸດອນ ຂອນແກ່ນເນາະ ຢູ່ໃນພື້ນທີ່ແຖວນີ້. ອັນນີ້ຈະແມ່ນເປັນຈຸດທີ່ເພິ່ນຂາຍປີ້ເດີທຸກທ່ານນີ້ເນາະ ບໍລິການຂາຍປີ້ ບັດ ທິເກັດ ແລ້ວກໍຝາກລົດນຳ ຢູ່ໃນຈຸດນີ້ແມ່ນຈະລວມເລີຍເດີທຸກທ່ານ. ດຽວຊິພາທຸກທ່ານເນາະ ຍ່າງອອກມາຈາກສະຖານີນີ້ ດຽວພາທຸກທ່ານໄປຂຶ້ນລົດເມ BRT ນຳກັນເດີທຸກທ່ານ. ຍ່າງອອກຈາກຈຸດນີ້ເນາະ. ໂອ້ ຍ່າງເຂົ້າທາງດ້ານຂ້າງເລີຍ. ໂອ້ ອັນນີ້ຈະແມ່ນເປັນບ່ອນຈອດລົດຂອງລົດທົ່ວໄປເນາະ ທີ່ເພິ່ນເອົາມາລໍຖ້າເຂົ້າຄິວຫຍັງຕ່າງໆເນາະ. ກໍຄືຈະມີລົດໂດຍສານລະຫວ່າງປະເທດເນາະ ກໍຄືຈະມີຫຍັງເນາະ ວຽງຈັນ ໜອງຄາຍ ຂອນແກ່ນເນາະ ແລ້ວກໍຈະມີລົດຄັນສີເຫຼືອງ ກໍຈະແມ່ນເປັນລົດເມ BRT ເດີທຸກທ່ານ. ນີ້ ເພິ່ນຈະມາເຂົ້າຢູ່ນີ້ ແລ້ວກໍຈະມາຂຶ້ນລົດເມ BRT ຢູ່ນີ້ເນາະ. ຖ້າເປັນສະຖານີຕະຫຼາດເຊົ້າ ເພິ່ນກໍຈະແມ່ນຢູ່ໃກ້ໆກັນນີ້ເລີຍ. ດຽວຈະມາເບິ່ງເນາະ. ປັດຈຸບັນນີ້ແມ່ນເພິ່ນແລ່ນທົດລອງເນາະ ໃຫ້ເຮົານັ່ງຟຣີ 2 ເດືອນ ນັບຕັ້ງແຕ່ເດືອນນີ້ ກໍຄືຊິແມ່ນໄປຮອດເດືອນພຶດສະພາເນາະ ຖ້າວ່າຂີ່ຟຣີກໍໄດ້ ຈຶ່ງຈະມີການເລີ່ມເກັບເງິນແຕ່ລະສະຖານີນັ້ນເອງ. ເຮົາຈະຂ້າມໄປເບິ່ງທາງດ້ານນັ້ນ ໄປຂີ່ລົດ BRT ເນາະ ເພາະວ່າເພິ່ນເລີ່ມຈາກສະຖານີຕະຫຼາດເຊົ້ານີ້ໄປຈົນຮອດສະຖານີດົງໂດກເດີທຸກທ່ານ. ຈະແລ່ນລົດຄັນໃດອອກກ່ອນ ຈະມີລົດບໍລິການ ມີລົດ BRT ເນາະ ເພື່ອມາຈອດລໍຖ້າ ແລ້ວກໍມາລໍຖ້າຄິວທີ່ຈະອອກ. ມີເງິນຢູ່ນີ້ ມີສອງຄັນເນາະ ຈອດຢູ່ທີ່ສະຖານີຕະຫຼາດເຊົ້າ. ອັນນີ້ກໍຄືເປັນລັກສະນະເນາະຂອງສະຖານີ ແລ້ວກໍຈະເປັນຮູບໂສມຂອງສະຖານີນັ້ນເອງ. ນີ້ກໍຈະມີເປັນຕາລາງບອກເນາະ. ທ່ານ ສະບາຍດີ. ຍັງຈັກນາທີອອກນີ້ລຸງ? ຍັງ 9 ນາທີ. ຍັງ 9 ນາທີອອກ. ໂອເຄ. 45 45. ອັນນີ້ກໍຄືບັນຍາກາດເນາະ ຢູ່ ຂອງ BRT ນີ້ເຮົາໄປເບິ່ງຢູ່ໃສ? ຖາມພະນັກງານ ນີ້ເນາະ. ອັນນີ້ກໍຄືບັນຍາກາດພາຍດ້ານໃນຂອງ BRT. ອັນນີ້ຈະແມ່ນເປັນຈຸດຊຳລະເງິນເດີທຸກທ່ານ. ໃນອະນາຄົດຖ້າວ່າເຮົາໄດ້ເສຍເງິນ ເຮົາກໍຈະຈ່າຍຜ່ານບັດ ກໍຈະຊຳລະ ນີ້ ແຕະເພື່ອຈ່າຍເງິນຢູ່ພາຍດ້ານໃນ. ນີ້ກໍຄືຊິມີບ່ອນນັ່ງທີ່ວ່າກວ້າງຂວາງດອກເນາະທຸກທ່ານ. ເຮົາສັງເກດເບິ່ງມີທັງບ່ອນນັ່ງ ລັກສະນະກໍຄືຈະເຫັນໄດ້ວ່າມີລຳດັບຂອງບ່ອນນັ່ງເນາະ ທີ່ເພິ່ນໄດ້ລະບຸເອົາໄວ້ ກໍຈະມີທັງໝົດ 40 ປາຍບ່ອນນັ່ງ. ເຮົາສາມາດຮອງຮັບຢູ່ 80 ຄົນເນາະ ທັງບ່ອນນັ່ງ ແລ້ວກໍທັງບ່ອນຢືນນັ້ນເອງ. ອັນນີ້ຈະແມ່ນບັນຍາກາດພາຍດ້ານໃນ. ດຽວຊິພາທຸກທ່ານໄປເບິ່ງບັນຍາກາດ ເພິ່ນຈະອອກອີກຈັກໜ່ອຍ ອີກຈັກໜ່ອຍ ອີກໜ່ອຍອອກ. ກັບມາກໍຕີພຸ້ນ. ໂອ້ ແຕ່ວ່າໄປດົງໂດກແລ້ວບໍ່ໄດ້ໄປທາງຂົວທາງຫຍັງ ບໍ່ໄດ້ໄປເລີຍ. ນີ້ບັນຍາກາດເນາະ ຢູ່ພາຍດ້ານໃນ. ນີ້ເພິ່ນກຳລັງທີ່ຈະອອກລົດແລ້ວ ເພິ່ນຈະລໍຖ້າ. ນີ້ຈະມີ ຢູ່ນີ້ຈະມີເປັນໂຊເຟີຂອງເພິ່ນ ເພິ່ນຢູ່ນີ້. ແລ້ວເຮົາຈະສັງເກດເຫັນວ່າຢູ່ຈໍຂອງລົດຂອງເພິ່ນນີ້ ມັນກໍຈະມີໃຫ້ເຮົາໄດ້ເຫັນເປັນກ້ອງຮອບຄັນເລີຍເດ້ທຸກທ່ານ. ນັ່ງລໍຖ້າ. ມາອັບເດດຕາຕະລາງທີ່ເພິ່ນແລ່ນປັດຈຸບັນນີ້ໃນ ສະຖານີເນາະ ກໍຄືຈະໄລ່ຕັ້ງແຕ່ຕະຫຼາດເຊົ້າເດີທຸກທ່ານນີ້ເນາະ. ສະຖານີຕະຫຼາດເຊົ້າເນາະ ໄລ່ໄປຕະຫຼາດເຊົ້າ, ທາດຝຸ່ນ, ປະຕູໄຊ, ໂພນສະອາດເນາະ, ພໍຊຸດໆ ໂພນເຄັງ, ໂພນພະເນົາ ແລ້ວກໍໄລ່ໆໆລົງໄປເນາະ ໄປຈົນຮອດດົງໂດກເນາະ. 19 ສະຖານີເດີທຸກທ່ານ ປັດຈຸບັນນີ້ທີ່ແລ່ນເນາະ. 15 ໂມງ 45 ນາທີ ອອກຈາກສະຖານີເນາະ ທີ່ເປັນສະຖານີຕົ້ນທາງ ຫຼືວ່າຢູ່ທີ່ສະຖານີຕະຫຼາດເຊົ້າເດີທຸກທ່ານເນາະ. ດຽວຈະພາທຸກທ່ານໄປເບິ່ງບັນຍາກາດ ເພາະວ່າເປັນຫຍັງຈຶ່ງມາເລືອກຖ່າຍໃນໂມງນີ້ເນາະ. ຢາກໃຫ້ທຸກທ່ານໄດ້ເຫັນວ່າ ຖ້າວ່າເປັນໂມງເລັ່ງດ່ວນແບບນີ້ຫັ້ນເນາະ ການທີ່ເຮົາຂີ່ລົດສາທາລະນະແບບນີ້ ມັນຈະດີສ່ຳໃດເນາະ. ເພາະວ່າໜຶ່ງທີ່ທຸກທ່ານຮູ້ແລ້ວເນາະວ່າ ໃນນະຄອນຫຼວງວຽງຈັນຂອງເຮົາ ເປັນເມືອງທີ່ວ່ານຳໃຊ້ລົດສ່ວນຕົວນີ້ຫຼາຍອັນດັບຕົ້ນໆໃນ ສປປ ລາວເລີຍ. ແລ້ວປັດຈຸບັນນີ້ເນາະ ການເຂົ້າມາຂອງລົດເມ BRT ກໍຖືວ່າເປັນສິ່ງທີ່ດີເນາະ ໃນການເດີນທາງ ແລະ ສຳລັບຂ້າພະເຈົ້າວ່າ ໜຶ່ງ ປະຢັດ, ສອງ ມາເລື່ອງຂອງການເຮົາເດີນທາງຈັ່ງຊີ້ ມັນກໍສະດວກສະບາຍເນາະ. ເຮົາໄດ້ມາເຖິງສະຖານີທາດຝຸ່ນ ກະລຸນາລົງປະຕູ. ອັນນີ້ຈະແມ່ນເປັນສະຖານີທາດຝຸ່ນເດີທຸກທ່ານ. ຖ້າວ່າມີຜູ້ໂດຍສານນີ້ ມັນກໍຈະແມ່ນຈອດເນາະ ແຕ່ມັນກໍຈະມາຮອດແຕ່ລະຈຸດແຕ່ລະຈຸດໄປ. ຄືທີ່ຂ້າພະເຈົ້າເວົ້າເນາະ ວ່າປັດຈຸບັນນີ້ເນາະ ເພິ່ນແລ່ນຢູ່ທີ່ 19 ສະຖານີເນາະ ໄລ່ຈາກສະຖານີຕະຫຼາດເຊົ້າເນາະ ໄປຈົນຮອດດົງໂດກເດີທຸກທ່ານ ຈົນຮອດດົງໂດກເນາະ ແລ້ວກໍໂຄ້ງກັບມາ. ອັນນີ້ກໍຈະແມ່ນເປັນຈຸດນີ້ທີ່ເພິ່ນມີໄຟແດງເນາະ ເພິ່ນເອົາໄຟແດງມາໃສ່ໄດ້ເນາະ ແລ້ວກໍຈະແມ່ນໂຄ້ງອອກຈາກຖະໜົນເສັ້ນນີ້ເນາະ ໄປທີ່ຖະໜົນໄກສອນພົມວິຫານ ກໍຄືອອກໄປໃສ່ໃນເສັ້ນທາງໂຄ້ງເນາະ ທາງດ້ານປະຕູໄຊນັ້ນເອງ. ປະຕູໄຊ ຜູ້ໂດຍສານທີ່ຕ້ອງການລົງ ກະລຸນາຟັງສຽງ Welcome aboard BRT. ອັນນີ້ຈະແມ່ນໂຄ້ງມາທາງດ້ານຂ້າງເນາະ ຂອງສຳນັກງານປົກຄອງນະຄອນຫຼວງວຽງຈັນເນາະທ່ານ. The next station is ປະຕູໄຊ. Passengers wishing to alight, please prepare. ຟາກທາງດ້ານນີ້ທີ່ທຸກຄົນເຫັນກໍແມ່ນເປັນສວນສາທາລະນະປະຕູໄຊເດີທຸກທ່ານ. ແລ້ວມັນກໍຈະໂຄ້ງອອກມາເຂົ້າມານີ້. ຢ້ຳອີກເທື່ອໜຶ່ງເນາະວ່າລົດເມ BRT ແມ່ນບໍ່ໄດ້ແລ່ນເຂົ້າໄປໃນຖະໜົນລ້ານຊ້າງເດີທຸກທ່ານ. ນີ້ສິ່ງທີ່ຂ້າພະເຈົ້າເຫັນໄດ້ວ່າ ຫຼັງຈາກທີ່ມີລົດເມ BRT ມານີ້ເນາະ ການທີ່ເພິ່ນໄດ້ມີການປັບປຸງຂະຫຍາຍເສັ້ນທາງໃນສ່ວນຕ່າງໆ ກໍຖືວ່າໄດ້ຮັບການປັບປຸງເພີ່ມຕື່ມ ເສັ້ນແບ່ງທາງ ເສັ້ນແຕ້ມທາງ ສິ່ງທີ່ເຮົາບໍ່ເຫັນເຮົາກໍໄດ້ເຫັນເນາະ ທຸກທ່ານເນາະ. ຖ້າວ່າເຮົາຊິຂີ່ລົດ BRT ແລ້ວມາລົງຢູ່ທີ່ຕະຫຼາດ ມາລົງຢູ່ທີ່ປະຕູໄຊເນາະ ມາທ່ຽວປະຕູໄຊກໍໄດ້ເລີຍ. ຄົນຫຼາຍໆເນາະ ຢູ່ທີ່ປະຕູໄຊນີ້. ອັນນີ້ເປັນນັກທ່ອງທ່ຽວເນາະ ທີ່ເພິ່ນມາທ່ຽວຢູ່ທີ່ສວນປະຕູໄຊ. ມີຜູ້ໂດຍສານບໍ່ເນາະ? ມາຮອດ ມາເຖິງສະຖານີປະຕູໄຊ ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station ປະຕູໄຊ. Please ມີຢູ່ເດ້ເນາະທຸກທ່ານເນາະ. ຂ່າວວ່າເພິ່ນລັງຖາມທົດລອງ ກໍຫາກໍຜ່ານມາໄດ້ຈັກມື້ເນາະ ໜຶ່ງ ກໍໄລ່ມາຕັ້ງແຕ່ມື້ວັນທີ 10 ມື້ນີ້ເປັນມື້ວັນທີ 13 ເນາະ ກໍຫາກໍໄດ້ຢູ່ 3 ມື້ເນາະ ສຳລັບເພິ່ນມີບໍລິການໃຫ້ທົດລອງຂີ່ເນາະ. ຖືວ່າໃນຊ່ວງນີ້ມັນຖືວ່າທົດລອງດົນເດ້ ດົນເນາະ ຖືວ່າເປັນເວລາ 2 ເດືອນເນາະທຸກທ່ານເນາະ ສຳລັບການໃຫ້ການທົດລອງນີ້. ຈາກທີ່ຂ້າພະເຈົ້າໄດ້ຂໍ້ມູນໃນທາງເວັບໄຊເນາະ ທີ່ເພິ່ນໄດ້ນຳສະເໜີມາເນາະວ່າ ຫາກວ່າມີການເປີດເນາະ ສຳລັບລົດເມ BRT ນີ້ ຫຼັງຈາກທີ່ມີການເກັບເງິນນີ້ເນາະທຸກທ່ານ ແມ່ນຈະສະຖານີໜຶ່ງເທົ່າໃດເນາະ ຖືກໆນະທຸກທ່ານເນາະ ບໍ່ໄດ້ແພງເດ້ເນາະ. ຂ້າພະເຈົ້າວ່າກໍເໝາະສົມເດ້ເນາະ ຖ້າວ່າເຮົາຢູ່ເຮືອນ ຫຼືວ່າບ້ານເຮົາຢູ່ແຖວໆເນາະ ເສັ້ນທາງເສັ້ນນີ້ນະທຸກທ່ານ ຂ້າພະເຈົ້າວ່າເໝາະສົມເດ້ເນາະ. Hold on to the handrail. The next station is ໂພນສະອາດ. Passengers wishing to alight, please prepare. ຄືຈຸດນີ້ເນຍ ມັນຈະເປັນຈຸດທາງດ້ານໜ້າຂອງໂຮງຮຽນເນາະ ສະຖາບັນ ແລ້ວກະໃນອະນາຄົດນີ້ ຈຸດບໍລິເວນນີ້ກໍຈະແມ່ນກາຍເປັນອີກໜຶ່ງສະຖານທີ່ທ່ອງທ່ຽວອີກໄດ໋ທຸກທ່ານ. ລົດເມສີຂຽວ ເພິ່ນກໍຍັງແລ່ນຢູ່ຄືເກົ່າຢູ່ ແຕ່ວ່າຈະເປັນນອກເນາະ ນອກຢູ່ໃນເສັ້ນທາງເນາະ ກໍຄືຖ້າວ່າເປັນຢູ່ໃນເສັ້ນທາງຕັ້ງແຕ່ຕະຫຼາດເຊົ້າໄປຫາດົງໂດກ ແມ່ນລົດເມສີຂຽວເນາະ ເພິ່ນຈະບໍ່ໄດ້ແລ່ນແລ້ວເນາະ ມີແຕ່ລົດເມ BRT ເນາະ ເຂົ້າມາແລ່ນນີ້. ພວກເຮົາໄດ້ມາເຖິງສະຖານີໂພນສະອາດ ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station ໂພນສະອາດ. Please exit through the door after the bus has come to a complete stop. ຖ້າວ່າເຮົາຊິມາຂຶ້ນເນາະ ເຮົາກໍມາຢູ່ໃນຟາກຂອງທາງດ້ານເນາະ ສຳລັບຜູ້ທີ່ຈະມາຂຶ້ນອີກເນາະ ສັງເກດເບິ່ງແວ່ນລົດ. ອັນນີ້ຈະແມ່ນເປັນຫ້າງເປີດໃໝ່ເນາະທຸກທ່ານ ເປັນກອກໆ ເມກາ ປະຕູໄຊ. ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ ລົດກຳລັງຈະອອກຕົວ ກະລຸນາຈັບຮາວ. ສະຖານີຕໍ່ໄປ ຫໍພິພິທະພັນປ້ອງກັນຄວາມສະຫງົບ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT direction National University of Laos, Dongdok. The bus is starting. Please hold on to the handrail. ອີກປະເດັນໜຶ່ງ ອີກປະການໜຶ່ງເດີທຸກທ່ານ ທີ່ທຸກທ່ານເຫັນຢູ່ໃນຕອນນີ້ເນາະ ເຖິງວ່າໃນຈຸດນີ້ເນາະ ຈະມີໃນສ່ວນທີ່ເອີ້ນວ່າ ແລ້ວເສັ້ນທາງສະເພາະເນາະ ແລ້ວກໍຈະມີໄຟທີ່ຂຶ້ນວ່າ BRT ເນາະ ແຕ່ວ່າເວລາຮອດໄຟແດງນີ້ ເພິ່ນກໍໄດ້ຈອດໄຟແດງຄືກັນເດ້ເນາະທຸກທ່ານເນາະ. ຫຼາຍທ່ານກໍສົງໄສ ແລ້ວກໍຕັ້ງຄຳຖາມວ່າ ຖ້າວ່າເປັນລົດເມ BRT ນີ້ເນາະ ເພິ່ນຈະມີການຈອດໄຟແດງບໍ່ເນາະ? ອັນນີ້ໃຫ້ທຸກທ່ານໄດ້ເຫັນເລີຍເນາະວ່າ ຈອດໄຟແດງຄືກັນເດ້ເນາະ ຈອດຄືກັນ. ແຕ່ວ່າຂ້າພະເຈົ້າບໍ່ແນ່ໃຈວ່າເນາະ ຢູ່ຕ່າງປະເທດນີ້ ສຳລັບລົດເມ BRT ນີ້ ເພິ່ນຈະໄດ້ຈອດໄຟແດງລໍຖ້າແບບນີ້ຢູ່ຫຼືບໍ່ເນາະ. ແຕ່ເຂົາເຈົ້າກໍບອກ ມັນກໍບໍ່ໄດ້ດົນເດ້ເນາະ ຈອດໄຟແດງຢູ່ບ້ານເຮົາກໍປະມານ 60 ວິ 60 ວິເນາະ ກໍ 1 ນາທີນະນີ້ ບໍ່ຮອດເນາະ 40 ປາຍ ໄລ່ໄປໄລ່ເລ່ຍກໍເປັນປະມານນີ້ ປາກທັງສອງກຳ ເຂົ້າມານີ້ແລ້ວກໍນິ້ມດີເດ້ ຮູ້ສຶກວ່າສຳຜັດໃນສ່ວນຂອງ ເອີ້ນວ່າລັກສະນະທີ່ການ ອັນນີ້ແມ່ນຂ້າພະເຈົ້າຢືນເນາະ ຢືນຢູ່ທາງດ້ານໜ້າເນາະຂອງລົດ ເພິ່ນບອກວ່າ ຢືນໄດ້ ເພິ່ນບອກວ່າ ກໍໄປເນາະ ດຽວໄປເບິ່ງເກັບພາບບັນຍາກາດຫັ້ນນະ ກໍເປັນການພາທຸກທ່ານມາເບິ່ງ ແລ້ວກໍເບິ່ງໄດ້ເນາະ ທຸກທ່ານ ເພິ່ນກໍແລ່ນນີ້ກໍຊິ ໂອ້ ທາງໂລ່ງເລີຍແຫຼະເນາະ ເພາະວ່າປັດຈຸບັນນີ້ ຫຼາຍໆທ່ານກໍໃຫ້ຄວາມຮ່ວມມືເນາະ ສຳລັບແລວຂອງລົດຈັ່ງຊີ້ຫັ້ນນະ ຫຼາຍໆທ່ານເພິ່ນກໍອາດຈະບໍ່ເຂົ້າເນາະ ມາແລ່ນເນາະ ຢູ່ໃນເສັ້ນທາງເນາະ ຂອງລົດ BRT ນັ້ນເອງເນາະ ກໍຖືວ່າເປັນການດີເນາະທຸກທ່ານ ເພື່ອໜຶ່ງເນາະ ຫຼີກລ່ຽງສ່ຽງອຸບັດຕິເຫດເນາະ ທີ່ຈະເກີດຂຶ້ນ. ນີ້ເພິ່ນກໍມາຈອດຢູ່ອີກໜຶ່ງສະຖານີ. ພວກເຮົາໄດ້ມາເຖິງສະຖານີຫໍພິພິທະພັນປ້ອງກັນຄວາມສະຫງົບ. ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station Public Security Museum. ເບຣກດີເດ້ ພໍດີລົດຄັນນີ້ມາຮອດສະຖານີແລ້ວ ອີກຄັນໜຶ່ງເນາະ ທີ່ເດີນທາງອອກມາຈາກມະຫາວິທະຍາໄລແຫ່ງຊາດເນາະ ກໍມາຮອດສະຖານີພໍດີເລີຍ ສວນທາງກັນພໍດີເລີຍ. ແຕ່ແມ່ນຊິມານີ້ເນາະ ນີ້ໄຟຂຶ້ນ ເຮົາຈະເຫັນວ່າສະຖານະຂຶ້ນໄຟຂຽວ. ແຕ່ວ່າຂ້າພະເຈົ້າມັກບ່ອນລົດທີ່ວ່າ ໜຶ່ງ ມັນຄັນໃຫຍ່ ສອງ ກວ້າງເນາະ ແລ້ວສາມາດແບບວ່າຮອງຮັບຜູ້ໂດຍສານໄດ້ຫຼາຍ ແລະ ອີກຢ່າງໜຶ່ງ ໃນລະບົບເນາະຂອງລົດເມ BRT ນີ້ ມັນຈະຄວບຄຸມໄປ ແລະ ຄວບຄຸມບ່ອນທີ່ວ່າ ໜຶ່ງເນາະ ເຮົາຈະເຫັນໄດ້ວ່າຢູ່ໃນຈໍເນາະຂອງຜູ້ຂັບຫັ້ນທຸກທ່ານເນາະ ກໍຈະເຫັນເລີຍ ເຫັນທັງໝົດເລີຍ ເຫັນໃນສ່ວນທີ່ເອີ້ນວ່າຮອບຕົວລົດເນາະ ເປັນພາບທີ່ທຸກທ່ານເຫັນຢູ່ນີ້ເລີຍ ຢູ່ແວ່ນນີ້ກໍຈະແວ່ນໃຫຍ່ໆ ອັນນີ້ກໍຈະເຫັນທາງດ້ານຂ້າງ ອັນນີ້ຈະເປັນແວ່ນເລີຍນະ. Honkheng. Passengers wishing to alight, please prepare. ຍະທາງ 10 ປາຍກິໂລແມັດເນາະທຸກທ່ານ, 19 ສະຖານີ ແຕ່ວ່າເພິ່ນແລ່ນເຕັມເນາະ. ຖ້າຫາກວ່າເພິ່ນແລ່ນເຕັມນີ້ ມັນກໍຈະໄປຮອດຢູ່ທີ່ສວນສາທາລະນະເຈົ້າຟ້າງຸ່ມເນາະທຸກທ່ານ. ທັງໝົດມັນມີຢູ່ທີ່ 20 ປາຍສະຖານີນະທຸກທ່ານ. ແຕ່ວ່າປັດຈຸບັນນີ້ເພິ່ນເລີ່ມທົດລອງແລ່ນໃຫ້ມວນຊົນເນາະ ໄດ້ລອງນຳໃຊ້ເບິ່ງຈັ່ງຊີ້ ກະມີແຕ່ພຽງ 19 ສະຖານີເນາະທຸກທ່ານ. ນີ້ ເຮົາຈະສັງເກດເນາະວ່າແລວຂອງລົດ BRT ນີ້ຈະແມ່ນຢູ່ທີ່ເຄິ່ງກາງແບບນີ້ເລີຍ ແລະ ກໍຈະເຫັນວ່າຂອບເຂດເນາະ ຂອງລົດເມ BRT ກໍຈະແມ່ນເປັນສີເຫຼືອງແຕ້ມເສັ້ນ ແລ້ວກໍມີສີຂາວປະມານນີ້. ກໍເປັນການພາທຸກທ່ານຊົມບັນຍາກາດຕົວເມືອງໄປໃນອີກຮູບແບບໜຶ່ງເນາະທຸກທ່ານ ກໍຈະໄດ້ເຫັນ. ຖ້າວ່າຄົນຫຼາຍເນາະ ລົດນຳໃຊ້ຫຼາຍ ກໍຄືຊິປະມານ 4 ຫາ 5 ໂມງເນາະ. ປັດຈຸບັນນີ້ເພິ່ນເລີ່ມມີການທົດລອງແລ່ນ ກໍຈະແລ່ນຕັ້ງແຕ່ຕອນ 6 ໂມງເຊົ້າເນາະ ໄປຈົນຮອດ 10 ໂມງ ຫຼືວ່າ 22 ໂມງເດີທຸກທ່ານ. ນີ້ຮອດແລ້ວເນາະ. ຫຼັງຈາກລົດຈອດສົມບູນແລ້ວ We have arrived at station ໂພນເຄັງ. Please exit through the door after the bus has come to a complete stop. ໄປຕໍ່ເນາະ. ເຮົາໄປບໍ່ໄດ້ດອກ ເພາະຕອນນີ້ຍັງຈອດຢູ່ທີ່ໄຟແດງໂພນເຄັງ. ສຳລັບໃນປັດຈຸບັນນີ້ເນາະ ຕາມໜັງສືແຈ້ງການທີ່ອອກມາສະບັບລ່າສຸດ ກໍຄືຈະບໍ່ ໃນຊ່ວງຂອງການແລ່ນເນາະ ຂອງລົດ BRT ນີ້ ເພິ່ນຈະບໍ່ໄດ້ອະນຸຍາດເນາະ ກໍຂໍ ເພິ່ນກໍເອີ້ນວ່າຂໍຄວາມຮ່ວມມືນຳນັ້ນແຫຼະເນາະ ເອີ້ນວ່າຂໍຄວາມຮ່ວມມືນຳບຸກຄົນເນາະ ທີ່ນຳໃຊ້ລົດທົ່ວໄປເນາະ ກໍຄືໃຫ້ຫຼີກລ່ຽງເນາະ ໃນຊ່ວງຕອນນີ້ ກໍຄືໄດ້ເວົ້າແລ້ວ ກໍໄດ້ບໍ່ໃຫ້ເຂົ້າມານຳໃຊ້ໃນສ່ວນທີ່ເອີ້ນວ່າ ແລະ ເສັ້ນທາງຂອງລົດເມ BRT ນັ້ນເອງເນາະ. ເພິ່ນຈະອະນຸຍາດເນາະ ໃຫ້ເຮົາສາມາດມານຳໃຊ້ໄດ້ ກໍຄືແມ່ນໂມງ ກໍຄື 10 ໂມງກາງຄືນຫາ 5 ໂມງເຊົ້າເນາະ ສຳລັບລົດເນາະ ທີ່ຈະນຳເຂົ້າມານຳໃຊ້ໃນເສັ້ນທາງດັ່ງກ່າວ ນອກຈາກວ່າເປັນລົດສຸກເສີນເນາະ ບໍ່ວ່າຈະເປັນລົດກູ້ໄພ ລົດໂຮງໝໍ ຈັ່ງຊີ້ເນາະ ແມ່ນສາມາດເນາະ ເຂົ້າມາແລ່ນໄດ້ເນາະ. ແຕ່ຖ້າວ່າເປັນລົດທົ່ວໄປຕ່າງໆນີ້ ມັນກໍຖືວ່າເພິ່ນກໍຂໍຄວາມຮ່ວມມືນຳເນາະ ເພື່ອຫຍັງ? ເພື່ອຄວາມສະດວກ ເພື່ອຕ່າງໆເນາະ ໃຫ້ກັບການນຳໃຊ້ລົດເນາະ. ໂພນພະເນົາ ຜູ້ໂດຍສານທີ່ຕ້ອງການລົງ ກະລຸນາຟັງສຽງ Welcome aboard BRT direction National University of Laos ຄືຝົນຊິຕົກເດ້. Please hold on to the handrail. The next station is ນີ້ຈະແມ່ນເປັນຖະໜົນໃນລາວເດີທຸກທ່ານ ກວ້າງເລີຍ. ຫຼັງຈາກທີ່ເພິ່ນໄດ້ມີການຂະຫຍາຍໜ້າທາງຕ່າງໆອອກມາແລ້ວ ຂ້າພະເຈົ້າກໍຮູ້ສຶກວ່າມັນກວ້າງດີເນາະ. ຮອດສະຖານີໂພນພະເນົາມີບໍ່? ບໍ່ມີເນາະ ກາຍໄປເລີຍ. ທີ່ທຸກທ່ານເຫັນຕຶກໃຫຍ່ໆສູງໆນີ້ ກໍຈະແມ່ນຕຶກຂອງໂຮງແຮມລາຊະວົງເດີທຸກທ່ານ. ແຖວໆນີ້ກໍຈະມີສະຖາບັນການສຶກສາຕ່າງໆ. ປະມານນີ້ເດີທຸກທ່ານເນາະ. ຫາກວ່າທ່ານໃດໄດ້ມາຫຼິ້ນວຽງຈັນ ຫຼືວ່າທ່ຽວວຽງຈັນ ກໍຢາກຈະເດີນທາງມາເນາະ. ຖ້າວ່າເຮົາອອກມາ ຖ້າຫາກວ່າທ່ານໄດ້ມາພັກເນາະ ມາພັກຢູ່ນີ້ຫັ້ນນະທຸກທ່ານເນາະ ມາພັກຢູ່ນີ້ ລາຊະວົງເນາະ. ແຕ່ວ່າເຮົາຢາກຈະເຂົ້າໄປຫຼິ້ນໃນຕົວເມືອງ ມານັ່ງລົດເມ BRT ນີ້ໄດ້ເດີທຸກທ່ານເນາະ. ມານຳໃຊ້ລົດ BRT ເນາະ ມາທົດລອງເບິ່ງເດີທຸກທ່ານ. ພວກເຮົາໄດ້ມາເຖິງສະຖານີສູນການຝຶກອົບຮົມ ແລະ ການຮ່ວມມືສາກົນ ICTC. ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station ນີ້ຮອດແລ້ວ International Cooperation and Training Center ICTC. Please exit through the door after the bus has come to a complete stop. ປັດຈຸບັນ ນີ້ຕຶກໂຮງແຮມດັ່ງກ່າວນີ້ກໍຍັງເປັນຕຶກທີ່ວ່າຄອງອັນຕຶກທີ່ສູງທີ່ສຸດໃນນະຄອນຫຼວງວຽງຈັນເຮົາຢູ່ເນາະ. ໄວເລີຍເນາະ. ເຮົາຈະສັງເກດໄດ້ວ່າ ຈະມີສຽງປະຊາສຳພັນຕະຫຼອດໄລຍະທາງເລີຍເນາະ. ສຽງປະຊາສຳພັນກໍຄື ຖ້າເຮົາຊິໄປຮອດສະຖານີໃດ ລົງສະຖານີໃດຈັ່ງຊີ້ ມັນກໍຈະມີຈຸດ ເຂົາເຈົ້າກໍດີເດ້ ມັນຈະເບິ່ງເນາະ ທັງເປັນພາສາລາວເນາະ ແລ້ວກໍທັງເປັນພາສາອັງກິດເນາະ ທີ່ເປັນສຽງທີ່ປະຊາສຳພັນນະເນາະ. ກໍຍັງເຫັນແບບ ເນຍ ເຮົາກໍຍັງພົບເຫັນທີ່ລໍຖ້າຂຶ້ນເນາະ. ອັນນີ້ພຽງແຕ່ 3 ວັນເດີທຸກທ່ານເນາະ. ຖ້າວ່າແລ່ນດົນໆໄປຈັ່ງຊີ້ ຫຼາຍໆຄົນກໍຈະໃຫ້ຄວາມສຳຄັນຕື່ມເນາະ ໃຫ້ແບບວ່າ ເອີ້ນວ່າລຶ້ງເຄີຍຈັ່ງຊີ້ເນາະ ມັນກໍຈະດີເນາະ. ແລ້ວເຮົາກໍຈະໄດ້ເຫັນບັນຍາກາດທີ່ຜູ້ຄົນຂີ່. ສຳລັບຂ້າພະເຈົ້າວ່າມັນກໍເໝາະສົມແທດເໝາະເດ້ເນາະ ຖ້າວ່າຜູ້ຄົນເນຍ ທຸກຄົນເນາະ ທີ່ເພິ່ນຢູ່ບ້ານແຖວນີ້ເນາະ ແຖວເອີ້ນວ່າຕາມແລວເນາະ ຂອງລົດ BRT ນີ້ເນາະ ຂ້າພະເຈົ້າວ່າມັນກໍເໝາະສົມເລີຍແຫຼະເນາະ. ໜຶ່ງ ຖ້າໄລ່ໃນຍຸກປັດຈຸບັນນີ້ເນາະ ສຳລັບລາຄານ້ຳມັນທີ່ເພີ່ມຂຶ້ນເນາະ ລາຄານ້ຳມັນຢູ່ປະເທດລາວ ໂດຍສະເພາະກໍແມ່ນຢູ່ ແມ່ນເພິ່ນເພີ່ມຂຶ້ນເນາະ ລູກຄ້າ ແມ່ນເພີ່ມຫຼາຍເດ້ເນາະ. ແຕ່ວ່າເຮົາຂີ່ລົດ BRT ນີ້ດີ ດີເດ້ ດີ ດີ. ອັນນີ້ໜ້າໂຮງຮຽນ ອີກໜຶ່ງສະຖານີ ພວກເຮົາໄດ້ມາເຖິງສະຖານີໂຮງຮຽນ SOS ນະ ຫຼັກຂອງສະຖານີ. ແລ້ວຢູ່ທີ່ສະຖານີນີ້ມັນຈະມີເປັນຈໍເນາະ ຈໍ LED ນີ້ຈະບອກເນາະ ສະຖານະຂອງລົດເນາະ ທີ່ຈະມາເນາະ ແລ້ວກະບອກເວລານັ້ນເອງເດີທຸກທ່ານເນາະ. ເນຍ ມັນກໍຈະສະດວກສະບາຍແບບນີ້ແຫຼະເນາະທຸກທ່ານເນາະ ໃນການນຳໃຊ້ຍານພາຫະນະເນາະ ໃຫ້ເຮົາບອກສະຖານະວ່າລົດຊິມາຮອດຕອນຈັກໂມງ ມາຕອນໃດ. ແກນມໍເຕີ ອັນນີ້ເປັນໂຊຣູມລົດ ຂາຍລົດທຸກຍີ່ຫໍ້ເລີຍເນາະ ທີ່ນຳເຂົ້າມາ ບໍ່ວ່າຈະເປັນລົດທາງຍີ່ປຸ່ນ ລົດທາງຈີນເນາະ ເປັນຂອງລາວທານີ. ມະຫາວິທະຍາໄລແຫ່ງຊາດ ດົງໂດກ ລົດກຳລັງຈະອອກຕົວ ກະລຸນາຈັບຮາວ ສະຖານີຕໍ່ໄປ ສູນການຄ້າວິວມໍ ຜູ້ໂດຍສານທີ່ຕ້ອງການລົງ ກະລຸນາຈາກສຽງ Welcome aboard BRT Direction National University ກໍຄືຄວາມພ້ອມຂອງເພິ່ນເນາະ ໃນການໃຫ້ບໍລິການກໍຖືໄດ້ວ່າ 100% ເລີຍນະ ຖ້າເວົ້າແລ້ວກໍໄດ້ເນາະ. ໃນປັດຈຸບັນນີ້ ເພື່ອການແລ່ນນີ້ເນາະ ເພິ່ນກໍທົດລອງໃນຊ່ວງ 2 ເດືອນນີ້ນະ ເພື່ອເປັນການເກັບສະຖິຕິເນາະ ເກັບວ່າການໃຫ້ຜູ້ຄົນທີ່ເຂົ້າມານຳໃຊ້ນີ້ໜ້ອຍຫຼາຍປານໃດ ແລ້ວມັນສອດຄ່ອງແນວໃດເນາະ. ເພາະວ່າແຕ່ລະມື້ນີ້ເນາະ ເຮົາກໍຈະເຫັນວ່າເພິ່ນຈະມີເຈົ້າໜ້າທີ່ນີ້ຈະມາເກັບເນາະ ໃນສ່ວນທີ່ເອີ້ນວ່າເກັບສະຖິຕິເນາະ ສຳລັບຜູ້ຄົນເນາະທີ່ເຂົ້າມານຳໃຊ້ນີ້ເນາະ ວ່າມື້ໜຶ່ງນີ້ຈຳນວນໜ້ອຍຫຼາຍປານໃດເນາະ ສຳລັບຜູ້ຄົນທີ່ເພິ່ນມານຳໃຊ້ ແລ້ວກໍປັບຕາມຄວາມເໝາະສົມນັ້ນເອງເນາະ. ທຳອິດເນາະ ໃນການໃຫ້ບໍລິການ ມັນກໍຈະພົບຄວາມຫຍຸ້ງຍາກແດ່ ແລ້ວເຮົາອາດຈະປັບເນາະ ປັບຕົວເນາະໄປໃຫ້ມັນເໝາະສົມນັ້ນແຫຼະເນາະທຸກທ່ານ. ລົດກຳລັງຈະອອກຕົວ ກະລຸນາຈັບຮາວ ສະຖານີຕໍ່ໄປ ຜາຂາວ. ຂ້າພະເຈົ້າກໍວ່າມັນກໍໂອເຄໄດ໋ເນາະ ສຳລັບຂ້າພະເຈົ້າວ່າໃນການນຳໃຊ້ລົດແບບນີ້ເນາະ ວ່າເຮົາກໍຈະໄດ້ເຫັນໃນຮູບແບບໃໝ່ເນາະ. ຖ້າວ່າເຮົາບໍ່ເລີ່ມລົງມື ຖ້າເຮົາບໍ່ເລີ່ມເນາະທີ່ຈະເຮັດເນາະ ມັນກໍຈະບໍ່ເກີດ. ຖ້າເຮົາພຽງແຕ່ວ່າຢ້ານເນາະ ຄວາມຢ້ານຈັ່ງຊີ້ ມັນກໍບໍ່ໃຫ້ເຮົາໄດ້ເຫັນຜົນເດ້ເນາະ. ສະນັ້ນກໍຄືເຮົາຕ້ອງເລີ່ມກ່ອນເນາະ ວ່າຜົນມັນຈະອອກມາແນວໃດນັ້ນເອງເນາະ. ນີ້ເປັນອີກໜຶ່ງສະຖານີ ອັນນີ້ເວລາເຮົາຊິຂ້າມທາງຫຍັງຕ່າງໆ ເຮົາກໍກົດເນາະ ນີ້ມັນຈະມີເປັນໄຟແດງໆ ໃຫ້ເຮົາໄດ້ອັນ ຂຶ້ນເນາະ. ນີ້ເຮົາຈະມີທາງມາຫຼາຍທາງນະ. ລົດຄັນນີ້ມາ ໂອ້ ເຕັມເລີຍເນາະ ລົດຄັນນັ້ນ. ອໍ ກໍຈະມີຖ້ຽວທີ່ວ່າເຕັມ ຖ້ຽວທີ່ບໍ່ເຕັມເນາະ ມັນກະຂຶ້ນກັບໃນຊ່ວງຂອງເວລາ ແຕ່ວ່າຂ້າພະເຈົ້າວ່າມັນກະໂອເຄເລີຍແຫຼະເນາະ ໂອເຄ ໂອເຄໄດ໋ ໄດ້ເລີຍ ສະບາຍເນາະ ຮູ້ສຶກວ່າສະບາຍເລີຍແຫຼະ. ມັກສຽງປະຊາສຳພັນເດີ ຂ້າພະເຈົ້າຮູ້ສຶກວ່າມັກສຽງປະຊາສຳພັນ. ຜ່ານທະນາຄານໂພນສະຫວັນ. ຜູ້ໂດຍສານທີ່ຕ້ອງການລົງ ກະລຸນາຊັກສຽງ Welcome aboard BRT Direction. ພວກເຮົາໄດ້ມາເຖິງສະຖານີທະນາຄານໂພນສະຫວັນ ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station Phongsavanh Bank. Please exit through the door after the bus has come to ໂອ້ ຄືຝົນຊິຕົກເດີທຸກທ່ານ ມື້ນີ້ສັງເກດເບິ່ງ ທ້ອງຟ້າຄຶ້ມເລີຍ. ນີ້ ເພິ່ນກໍຈະມີຜູ້ໂດຍສານລົງຄືກັນ ຖ້າລົງຖ້າຂຶ້ນຢູ່ນີ້ກໍໄດ້ເນາະ 15 ນາທີເພິ່ນອອກເນາະ ໃນຊົ່ວໂມງທົ່ວໄປ ແຕ່ວ່າຫາກວ່າເປັນຊົ່ວໂມງໃນຕອນເຊົ້າຈັ່ງຊີ້ ຈະອອກໄວ 10 ນາທີເນາະ ອອກ 10 ນາທີອອກ ກໍຄືໂມງໃດ ກໍຄືໂມງເລັ່ງດ່ວນນັ້ນເອງເນາະ ທຸກທ່ານ ທີ່ເພິ່ນຈະອອກໄວ. ກະລຸນາຈັບເຮົາ ສະຖານີຕໍ່ໄປ ທະນາຄານສົ່ງເສີມກະສິກຳ ຜູ້ໂດຍສານທີ່ຕ້ອງການລົງ ກະລຸນາຊັກສຽງ Welcome aboard BRT Direction National University of Laos Dongdo. The bus is starting. Please hold on to the handrail. The next station is Agriculture Promotion Bank. Passengers wishing to alight, please prepare. ທີ່ທຸກເຫັນຕຶກອາຄານໜຶ່ງສີເຫຼືອງກັບສີຂຽວຫັ້ນ ມັນຂອງທະນາຄານເດ້ທຸກທ່ານເນາະ ທະນາຄານ APB ເນາະ ຫຼືວ່າທະນາຄານສົ່ງເສີມກະສິກຳ. ອັນນີ້ກໍຈະມີອີກໜຶ່ງສະຖານີຢູ່ຈຸດນີ້ ແລ້ວກໍຈະ ກ່ອນທີ່ຈະສິ້ນສຸດນີ້ເນາະ ມັນກໍຈະຜ່ານສະຖານີ ແລ້ວກໍຈະຜ່ານໄປອີກໜຶ່ງສະຖານີ. ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station Agriculture Promotion Bank. Please exit through the door after the bus has come to a complete stop. ລົດເລີ່ມຫຼາຍລະ ເປັນໂມງທີ່ວ່າການສັນຈອນເລີ່ມໜາແໜ້ນ ໜາແໜ້ນ ໜາແໜ້ນຂຶ້ນແລ້ວເນາະທຸກທ່ານ ໂມງນີ້ຫັ້ນ. ເອົາ ທ້ອງຟ້າກໍມືດຄຶ້ມເນາະ ຄືຝົນຊິຈະຕົກລະ. ແມ່ນໄດ້ຮັບຜົນ ໃນໄລຍະນີ້ກໍຖືໄດ້ວ່າມັນຈະມີຊ່ວງທີ່ເອີ້ນວ່າພາຍຸລະດູແລ້ງເນາະທຸກທ່ານ. ໂອ້ ເບຣກດີເນາະ ເບຣກດີ. ຂ້າພະເຈົ້າມັກເບຣກນີ້ເນາະ ເບຣກຈຶກໆເລີຍ. ນັ້ນນະ ເປັນສະຖານີສຸດທ້າຍເນາະ ຂອງຖະໜົນໄກສອນ ພົມວິຫານເດີທຸກທ່ານເນາະ ກ່ອນທີ່ຈະກ້າວເຂົ້າສູ່ອີກໜຶ່ງເສັ້ນທາງ. Hold on to the handrail. The next station is 450 Years Road. Passengers wishing to alight, please pick. ພວກເຮົາໄດ້ມາເຖິງສະຖານີທາງ 450 ປີ ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station 450 Years Road. Please ເບຣກຈຶກໆ exit through the door after the bus has come to a complete stop. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ. ມີຄົນທີ່ຈະລົງ. ເຮົາຊິລົງນີ້ ມັນກໍຈະມີປຸ່ມກົດເນາະທຸກທ່ານ ກົດລົງ. ອັນນີ້ຈະເປັນສະຖານີສຳລັບເສັ້ນທາງເສັ້ນນີ້ຫັ້ນ ຈະປະກອບມີທັງໝົດຢູ່ທີ່ສະຖານີເດີທຸກທ່ານ. ທັງໝົດເລີຍເນາະ. ມີສະຖານີສະພານເມິກ ແລ້ວກະສະຖານີໂພນສະຫວັນເນາະ ໜ້າໂຮງຮຽນໂພນສະຫວັນ. ຕໍ່ໄປກໍຄືຊິແມ່ນເປັນສະຖານີມະຫາວິທະຍາໄລແຫ່ງຊາດເນາະ. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRT ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ ລົດກຳລັງຈະອອກຕົວ. ກະລຸນາຈັບຮາວ. ສະຖານີຕໍ່ໄປ ຊ້າງຄູ້. ຜູ້ໂດຍສານທີ່ຕ້ອງການລົງ ກະລຸນາຈັບສຽງ Welcome aboard BRT direction National University of Laos, Dong Dok. The bus is starting. Please hold on to the handrail. The next station is Sang Khu. Passengers wishing to alight, please prepare. ແລ້ວຫຼາຍຄົນ ຫຼາຍທ່ານເນາະ ມີຕັ້ງຄຳຖາມວ່າເປັນຫຍັງເນາະ ເພິ່ນຈຶ່ງບໍ່ສ້າງສະຖານີໃສ່ແຄມທາງຈັ່ງຊີ້ຫັ້ນນະ. ອັນນີ້ເນາະ ຖ້າເຮົາເບິ່ງຕາມໃນຄວາມເໝາະສົມເນາະ ຂອງທາງບ້ານເຮົາ ຖ້າເຮົາເບິ່ງໃນ ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station National University of Laos, Dong Dok. ນັ້ນແຫຼະ ອັນນີ້ຈະແມ່ນເປັນສະຖານີສຸດທ້າຍເນາະທຸກທ່ານ ແລ້ວກໍເປັນສະຖານີຈຸດເລີ່ມຕົ້ນຂອງລົດເມ BRT ເດີ. ໃນປັດຈຸບັນນີ້ທີ່ເພິ່ນມີການເລີ່ມທົດລອງແລ່ນ ກໍຈະແມ່ນເລີ່ມຕັ້ງແຕ່ນີ້ນະ ເລີ່ມແຕ່ສະຖານີນີ້ໄປເນາະ ໄປຈົນຮອດພຸ້ນເລີຍເນາະ ຕະຫຼາດເຊົ້ານັ້ນເອງເນາະ. ອັນນີ້ການທົດລອງແລ່ນຂອງເພິ່ນເນາະ ໃນຊ່ວງໄລຍະເວລາ 2 ເດືອນ ທີ່ທຸກທ່ານເຫັນທາງດ້ານໜ້ານີ້ ທາງຝັ່ງນີ້ແມ່ນເພິ່ນກຳລັງມີການສ້າງປະຕູໂຂງເນາະ ຂອງມະຫາວິທະຍາໄລແຫ່ງຊາດເນາະ ປະຕູໂຂງໃຫຍ່ເລີຍເນາະ ເພິ່ນມີການສ້າງໃໝ່ນີ້ເນາະ ບໍ່ງ່າຍເລີຍ. ດຽວມາເບິ່ງວິທີການລ້ຽວລົດຂອງເພິ່ນ ເພິ່ນກໍຈະລ້ຽວຢູ່ໃນສ່ວນຂອງທາງດ້ານໜ້າທີ່ເປັນຈຸດໄຟແດງນີ້ເລີຍ ທາງດ້ານຈຸດນີ້ ຈະຕີໂຄ້ງ. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRT ຈະມຸ່ງໜ້າໄປທາງຕະຫຼາດເຊົ້າ. ລົດກຳລັງຈະອອກຕົວ. ກະລຸນາຈັບຮາວ. ສະຖານີຕໍ່ໄປ ເຮືອນພັກຊີເກມ. ຜູ້ໂດຍສານທີ່ຕ້ອງການລົງ ກະລຸນາຈັບສຽງ Welcome aboard BRT direction Morning Market ຕະຫຼາດເຊົ້າ. The bus is starting. Please hold on to the handrail. The next station is Sea Game House. Passengers wishing to alight, please prepare. ໂທດຫາ